ໂອ້ ລົງເຮັດສວນຢູ່ແຖວອັນນັ້ນ ຈັນຕໍອີສັງຫັ້ນບໍ່? ໂອ້ ໄກເນາະ. ໄກ. ໂອ້ ບັດບ້ານຢູ່ຈະເລີນໄຊເນາະ. ຂອບໃຈຄ່ະ FC. ຮອດປະມານຮອດຈັກໂມງ ຮອດສະໜາມໄຊພຸ້ນ? ແມ່ນແຫຼະ ຊຳຮອດອັນນັ້ນ ແຕ່ແຂວງຮອດຫັ້ນກໍຍັງຫຼາຍຊົ່ວໂມງເຕີບເນາະ. ຕົວຈິງທ່ານຜູ້ຊົມເອີຍ ກໍຄືທີ່ເຫັນລົດພີ່ນ້ອງເອີຍ. ກະສະພາບການດັ່ງກ່າວກໍປະມານນີ້ພີ່ນ້ອງເອີຍ ກໍຄືທີ່ເຫັນມາ ລົດຕັງທີ່ຍັງເຫຼືອຊາກສົບໃນປັດຈຸບັນພີ່ນ້ອງເອີຍ ເຂົາເຈົ້າກໍໄດ້ມາຕັ້ງ ແລະກໍເພື່ອໃຫ້ລຸ້ນລູກລຸ້ນຫຼານໄດ້ຈົດຈຳ ໄດ້ຈື່ ໄດ້ເບິ່ງ ໄດ້ເຫັນ ໄດ້ເບິ່ງ ໄດ້ຊົມພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ອັນນີ້ຈະເປັນປະຫວັດລົດຖັງພີ່ນ້ອງເອີຍ ປະຫວັດລົດຖັງພູແດງເມືອງຊານໄຊພີ່ນ້ອງເອີຍ. ລົດຖັງຜະລິດຢູ່ປະເທດ ສປປ ຈີນ ໄດ້ນຳເຂົ້າປະເທດລາວ ຕາມເສັ້ນທາງທີ 9 ຜ່ານເມືອງພີນ, ເມືອງນອງ ແລະ ເມືອງເຊໂປນ ທ່ານຜູ້ຊົມເອີຍ, ແຂວງສະຫວັນນະເຂດ, ຜ່ານເມືອງຕະໂອ້ຍ ແຂວງສາລະວັນ, ຂ້າມແມ່ນ້ຳເຊກອງຢູ່ບ້ານປາກ ເມືອງກະລຶມ, ຜ່ານເມືອງດາກຈຶງ ລົງທົ່ງເຫຼັກ ແຂວງເຊກອງ ທ່ານຜູ້ຊົມເອີຍ, ລົງໄປບ້ານດາກນົງ, ໄປບ້ານດາກປອກເກົ່າ, ໄປບ້ານດາກຮຽດເກົ່າ, ໄປທາງພູແດງ ເມືອງຊານໄຊ ແຂວງອັດຕະປື. ຈຸດປະສົງ ແລະ ເປົ້າໝາຍເຄື່ອນໄຫວຂອງລົດຖັງໄປນັ້ນ ແມ່ນເພື່ອປົດປ່ອຍໄຊງອນພາກໃຕ້ຂອງປະເທດຫວຽດນາມ ໃນລະຫວ່າງເດືອນທີ 10 ປີ 1969 ຫາປີ 1970 ພີ່ນ້ອງ, ໃນຈຳນວນຫົກຄັນທີ່ເຄື່ອນໄຫວເດີນທາງມາຮອດເມືອງຊານໄຊ ໄດ້ຖືກຍົກຍົນຖິ້ມລະເບີດໃສ່ຕາຍຄ້າງ ມີຄື ໜຶ່ງ ເຂດທົ່ງເຫຼັກ ຈຳນວນໜຶ່ງຄັນ, ສອງ ພີ່ນ້ອງ ຕອນນີ້ກຳລັງຮອດພູແດງ ພີ່ນ້ອງ ພູແດງ ແລ້ວກະຮອດບ່ອນທີ່ເຂົາເຈົ້າໄດ້ຕັ້ງລົດຖັງ ພີ່ນ້ອງ ຫຼືວ່າລົດຕັງ ພີ່ນ້ອງ. ພຸ້ນແຫຼະ ລົດຖັງແຕ່ສະໄໝສົງຄາມ ພີ່ນ້ອງ. ກະແຕ່ກ່ອນກະຍັງບໍ່ທັນມີອັນນັ້ນ ປ້າຍທີ່ເຂົາເຈົ້າໄດ້ຂຽນໄວ້ ພີ່ນ້ອງ. ຕອນນີ້ກະຍັງ ກະມີແຫຼະ ພີ່ນ້ອງ. ບໍ່ຮູ້ວ່າປະຫວັດຄວາມເປັນມາວ່າຈະເປັນຈັ່ງໃດ ພີ່ນ້ອງ. ມາລຸ້ນເບິ່ງນຳກັນ ພີ່ນ້ອງ. ຕອນນັ້ນປີກາຍເນາະ ບ່າວລາວໃຕ້ກໍໄປ ຍັງບໍ່ທັນມີ ພີ່ນ້ອງ. ປີນີ້ມີແລ້ວ ພີ່ນ້ອງ. ເຮົາຊິໄດ້ມາເບິ່ງປະຫວັດຄວາມເປັນມາ ພີ່ນ້ອງ. ພີ່ນ້ອງ ດຽວນີ້ເຂົາເຈົ້າໄດ້ສ້າງໃໝ່ເບິດ ພີ່ນ້ອງ. ທາງນັ້ນຈະເປັນແມ່ນ້ຳເຊກະໝານ ພີ່ນ້ອງ ໜ້າເຂື່ອນນ້ຳເຊກະໝານໜຶ່ງ ພີ່ນ້ອງ. ພຸ້ນ ມີພີ່ນ້ອງເພິ່ນເກັບອັນນີ້ນະ ຊິເອົາໄປເຮັດຫຍັງ? ເຮັດພອຍບໍ່? ເອີ ເນາະ ຊິອັນນັ້ນລົງເມືອພຸ້ນບໍ່? ເມືອຊານໄຊພຸ້ນບໍ່? ໂອ້ ຄິດວ່າ ເອົ້າ ບໍ່ແມ່ນບ້ານຢູ່ນີ້ບໍ່? ບໍ່ແມ່ນບໍ່? ແມ່ນຢູ່ເທິງບ້ານ. ເອົາ ບ້ານຢູ່ເທິງ ແຕ່ວ່າຊິເມືອຢູ່ອັນນັ້ນ ຊານໄຊພຸ້ນບໍ່? ບັດເມືອລົງຫັ້ນນະ. ລົງ ເອີ ໄປລົງບ້ານພຸ້ນ. ໂອ້ ໄປເຮັດສວນຢູ່ຫັ້ນ. ໂອ້ ລົງເຮັດສວນຢູ່ແຖວອັນນັ້ນ ຈັນຕໍອີສັງຫັ້ນບໍ່? ເອີ ໂອ້ ໄກເນາະ. ໄກ. ໂອ້ ບັດບ້ານຢູ່ຈະເລີນໄຊເນາະ. ອັນນີ້ເອົາຂະໜົມໃຫ້ເພິ່ນກ່ອນພີ່ນ້ອງ. ມາພໍ້ເພິ່ນພີ່ນ້ອງ ກາງທາງຊິລົງເມືອສະໜາມໄຊພີ່ນ້ອງ. ຫຼ້າ ຂະໜົມ. ຂອບໃຈຂະໜາດ FC. ຮອດປະມານຮອດຈັກໂມງ ຮອດສະໜາມໄຊພຸ້ນ? ປະມານ 4-5 ໂມງ. ອໍ ແມ່ນແຫຼະ ສ່ຳຮອດອັນນັ້ນ ແຕ່ແຂວງຮອດຫັ້ນກໍຍັງຫຼາຍຊົ່ວໂມງເຕີບເນາະ. ພີ່ນ້ອງ ມາພໍ້ເພິ່ນ ພີ່ນ້ອງເພິ່ນໄດ້ມາເອົາແຄມ ເຂົາເອີ້ນແຄມບໍ່ນີ້? ແຄມເຫັດຝອຍພີ່ນ້ອງ ຊິເມືອສະໜາມໄຊຕໍ່ຕາມຊ່ອງ. ຕອນນີ້ເຮົາຊິໄດ້ມາເບິ່ງປະຫວັດຄວາມເປັນມາຂອງລົດຖັງພີ່ນ້ອງ ລົດຖັງທີ່ເຂົາເຈົ້າໄດ້ກໍ່ສ້າງຂຶ້ນມາພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ຈະເປັນປະຫວັດລົດຖັງພີ່ນ້ອງ ປະຫວັດລົດຖັງ ພູແດງ ເມືອງຊານໄຊພີ່ນ້ອງ. ລົດຖັງຜະລິດຢູ່ປະເທດ ສປປ ຈີນ ໄດ້ນຳເຂົ້າປະເທດລາວ ຕາມເສັ້ນທາງທີ 9 ຜ່ານເມືອງພີນ ເມືອງນອງ ແລະ ເມືອງເຊໂປນ ຕາມສະໄໝ ແຂວງສະຫວັນນະເຂດ ຜ່ານເມືອງຕະໂອ້ຍ ແຂວງສາລະວັນ ຂ້າມແມ່ນ້ຳເຊກອງ ຢູ່ບ້ານບາກ ເມືອງກະລຶມ ຜ່ານເມືອງດາກຈຶງ ລົງທົ່ງເຫຼັກ ແຂວງເຊກອງ ຕາມສະໄໝ ລົງໄປບ້ານດາກນົງ ໄປບ້ານດາກປອກເກົ່າ ໄປບ້ານດາກຮຽດເກົ່າ ໄປທາງພູແດງ ເມືອງຊານໄຊ ແຂວງອັດຕະປື. ຈຸດປະສົງ ແລະ ເປົ້າໝາຍເຄື່ອນໄຫວຂອງລົດຖັງໄປນັ້ນ ແມ່ນເພື່ອປົດປ່ອຍໄຊງອນພາກໃຕ້ຂອງປະເທດຫວຽດນາມ ໃນລະຫວ່າງເດືອນທີ 10 ປີ 1969 ຫາປີ 1970 ພີ່ນ້ອງ ໃນຈຳນວນຫົກຄັນທີ່ເຄື່ອນໄຫວເດີນທາງມາຮອດເມືອງຊານໄຊ ໄດ້ຖືກຍົກຍົນຖິ້ມລະເບີດໃສ່ຕາຍຄ້າງ ມີຄື ໜຶ່ງ ເຂດທົ່ງເຫຼັກ ຈຳນວນໜຶ່ງຄັນ, ສອງ ເຂດບ້ານດາກນົງ ຈຳນວນໜຶ່ງຄັນ, ສາມ ເຂດບ້ານຈະເລີນໄຊ ພີ່ນ້ອງເອີຍ ຈຳນວນໜຶ່ງຄັນ, ສີ່ ເຂດບ້ານດາກຮຽດເກົ່າ ຈຳນວນໜຶ່ງຄັນ, ຫ້າ ພູແດງ ຈຳນວນສອງຄັນ ທ່ານຜູ້ຊົມເອີຍ. ຄັນທີ່ຍັງເຫຼືອໃນປັດຈຸບັນແມ່ນຄັນທີຫົກ ລົດຖັງແມ່ນພາຫະນະວັດຖຸຊະນິດໜຶ່ງ ເພື່ອນຳໃຊ້ເຂົ້າໃນກະບວນການສົງຄາມໂລກຄັ້ງທີສອງ ຫວຽດນາມເອົາມາເພື່ອປົດປ່ອຍໄຊງອນພາກໃຕ້ຂອງຫວຽດນາມ ກໍຄືສາມຊາດອິນໂດຈີນໃນເມື່ອກ່ອນ ຄືປະເທດລາວ, ຫວຽດນາມ ແລະ ປະເທດກຳປູເຈຍ. ມາໃນຍຸກປັດຈຸບັນໄດ້ເປັນຍຸກແຫ່ງສັນຕິພາບ, ເອກະລາດ, ປະຊາທິປະໄຕ. ລົດຖັງຕ່າງເປັນພາຫະນະວັດຖຸທີ່ເສດເຫຼືອຈາກສົງຄາມ, ເຊິ່ງເປັນຮ່ອງຮອຍປະຫວັດສາດທີ່ຍັງເຫຼືອ ແລະ ກາຍເປັນທີ່ລະນຶກຖ່າຍທອດຄວາມຮູ້ໃຫ້ແກ່ລູກຫຼານ ແລະ ຄົນທົ່ວປະເທດ ເພື່ອຈົດຈຳທາງດ້ານປະຫວັດສາດແຫ່ງການນຳພາຂະບວນການຕໍ່ສູ້ອັນດຸເດືອດ, ຂ້ຽວຂາດ, ຫຍຸ້ງຍາກສັບສົນ ທີ່ເຕັມໄປດ້ວຍຄວາມເສຍສະຫຼະເລືອດເນື້ອຂອງບັນພະບຸລຸດ ແລະ ປະຊາຊົນບັນດາເຜົ່າ. ຈາກນັ້ນມາກໍເລີຍຖືກດິນຖົມປະມານ 30 ປີ. ຕໍ່ມາໄດ້ມີການພັດທະນາກໍ່ສ້າງເສັ້ນທາງປີ 2005 ພີ່ນ້ອງເອີຍ ທີ່ເຂົາເຈົ້າໄດ້ກໍ່ສ້າງເສັ້ນທາງນີ້ ໄດ້ພົບເຫັນຊາກສົບລົດດັ່ງກ່າວໃນສະຖານທີ່ແຫ່ງນີ້. ນັບແຕ່ນັ້ນມາ, ຫ້ອງການຖະແຫຼງຂ່າວ ແລະ ວັດທະນະທຳທ່ອງທ່ຽວ ໄດ້ຂຶ້ນບັນຊີເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ ຈົນຮອດຍຸກປັດຈຸບັນ. ຜູ້ສະໜອງຂໍ້ມູນໄດ້ແມ່ນ ບຸນຍົມ ແກ້ວ ສີມຸງຄຸນ ອະດີດຮອງເລຂາ ຮອງເຈົ້າເມືອງສານໄຊ ປີ 1983 ຫາປີ 1986 96 ພີ່ນ້ອງ. ນີ້ແມ່ນການກໍ່ສ້າງແທ່ນຕັ້ງຂອງລົດຕັ້ງພູແດງ ພີ່ນ້ອງເອີຍ. ກະປະມານນີ້ ພີ່ນ້ອງເອີຍ. ກະແຕ່ກ່ອນເຮົາກະບໍ່ໄດ້ຮູ້ໄດ້ຈັກອີສັງ ພີ່ນ້ອງເອີຍ. ກະຖືວ່າດຽວນີ້ເຂົາເຈົ້າກະໄດ້ໃຫ້ຂໍ້ມູນຢ່າງຊັດເຈນ ຢ່າງເປັນທີ່ຫຼັກຖານອ້າງອີງຢ່າງແທ້ຈິງ ພີ່ນ້ອງເອີຍ. ກະຖືວ່າດີພໍສົມຄວນແຫຼະ ພີ່ນ້ອງເອີຍ. ກະມາເບິ່ງສະພາບລົດ ພີ່ນ້ອງເອີຍ. ກະຫຼາຍເທື່ອແລ້ວ ພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ກະໄດ້ມາ ພີ່ນ້ອງເອີຍ, ແຕ່ວ່າຍັງບໍ່ຮູ້ປະຫວັດຄວາມເປັນມາທີ່ຈະແຈ້ງ ຫຼືວ່າຊັດເຈນເທົ່າທີ່ຄວນ ພີ່ນ້ອງເອີຍ. ມື້ນີ້ກະຖືວ່າຫຼາຍຄົນໜ້າຈະຮູ້ ແລະກະໜ້າໄດ້ອ່ານນຳກັນ ພີ່ນ້ອງເອີຍ. ນີ້ ແລ້ວກະມາເຫັນສະພາບຕົວຈິງ ທ່ານຜູ້ຊົມເອີຍ, ກະຄືທີ່ເຫັນລົດ ພີ່ນ້ອງເອີຍ. ນີ້ແຫຼະ ທ່ານຜູ້ຊົມເອີຍ. ກະສະພາບການດັ່ງກ່າວກະປະມານນີ້ ພີ່ນ້ອງເອີຍ, ກະຄືທີ່ເຫັນມາ ລົດຕັ້ງທີ່ຍັງເຫຼືອຊາກສົບໃນປັດຈຸບັນ ພີ່ນ້ອງເອີຍ. ເຂົາເຈົ້າກະໄດ້ມາຕັ້ງ ແລະກໍ່ ເພື່ອໃຫ້ລຸ້ນລູກລຸ້ນຫຼານໄດ້ຈົດຈຳ ໄດ້ຈື່ ໄດ້ເບິ່ງ ໄດ້ເຫັນ ໄດ້ເບິ່ງ ໄດ້ຊົມ ພີ່ນ້ອງເອີຍ, ວ່າຈະເປັນຈັ່ງໃດ ຮູບຮ່າງໃດ ທ່ານຜູ້ຊົມເອີຍ ພີ່ນ້ອງ. ນີ້ ນີ້ ພີ່ນ້ອງເອີຍ ກະປະມານນີ້ ພີ່ນ້ອງເອີຍ. ກະຖ້າບໍ່ມີອັນນັ້ນ ການອະທິບາຍບໍ່ເຕັມເມັດເຕັມໜ່ວຍ ກະຕ້ອງຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເອີຍ. ກະທຸກຜູ້ທຸກຄົນ ແລ້ວກະເຂົ້າໄປເບິ່ງໄປອ່ານຕາມຂໍ້ມູນທີ່ນ້ອຍບ່າວລາວໃຕ້ໄດ້ຖ່າຍມາ ພີ່ນ້ອງເອີຍ. ກະມາແປມາອັນນັ້ນ ພີ່ນ້ອງເອີຍ, ກະຕ້ອງຂໍໂທດຂໍອະໄພບ່ອນໃດທີ່ບົກຜ່ອງ ທ່ານຜູ້ຊົມເອີຍ. ກະຕອນນີ້ກະຊິປະມານນີ້ ພີ່ນ້ອງເອີຍ, ສຳລັບປະຫວັດຄວາມເປັນມາຂອງລົດຖັງ ພີ່ນ້ອງເອີຍ ຫຼືວ່າລົດຕັງ ພີ່ນ້ອງເອີຍ ທີ່ໄດ້ນຳມາ ຫຼືວ່າປະດິດສະຖານຢູ່ເຂດພູແດງ ເມືອງສານໄຊ ແຂວງອັດຕະປື ພີ່ນ້ອງເອີຍ. ອັນນີ້ກະເປັນຄັນສຸດທ້າຍ ຫຼືວ່າເປັນຄັນທີຫົກ ທີ່ເຂົາເຈົ້າແບບວ່າບໍ່ໄດ້ຍົກຍ້າຍໄປໃສ ພີ່ນ້ອງເອີຍ. ເຂົາເຈົ້າກະໄດ້ຕັ້ງບ່ອນນີ້ໃຫ້ເປັນຮ່ອງຮອຍປະຫວັດສາດ ໃຫ້ລຸ້ນລູກລຸ້ນຫຼານໄດ້ສືບຕໍ່ ໄດ້ຮູ້ໄດ້ເຫັນນຳກັນ ພີ່ນ້ອງເອີຍ. ແລ້ວກະອ້ອມຮອບດ້ວຍພູຜາປ່າໄມ້ຢູ່ເຂດນີ້ ພີ່ນ້ອງເອີຍ. ມີຟາກເບື້ອງນີ້ກະມີແມ່ນ້ຳເຊກະໝານ ຫຼືວ່າໜ້າເຂື່ອນ ທ່ານຜູ້ຊົມເອີຍ. ສຳລັບຄລິບນີ້ກະປະມານນີ້ ພີ່ນ້ອງເອີຍ, ກະຊິໄດ້ໂຈະລົງພຽງເທົ່ານີ້ເດີ ພີ່ນ້ອງເອີຍ.